ສະບາຍດີ, ຄລິບນີ້ກໍຊິມາເວົ້າເຖິງການຝາກເງິນຂອງໂບຣກເກີ XM. ສຳລັບວິທີການຝາກເງິນກໍຊິມີຫຼາຍຊ່ອງທາງໃນການຝາກ. ໃຫ້ເຮົາເຂົ້າມາບ່ອນຝາກເງິນນີ້ເລີຍ. ຕົວຢ່າງເຮົາເລືອກເປັນພອດຕົວນີ້ ເຮົາກໍມາກົດຝາກເງິນ. ພໍກົດຝາກເງິນແລ້ວຈະມີໜ້າຕ່າງນີ້ເດ້ງຂຶ້ນມາ ແລ້ວເຮົາມາກົດໝ່ອງບ່ອນໂມບາຍແບັງກິ້ງນີ້. ພໍກົດເຂົ້າມາແລ້ວ ເຮົາກໍມາເລືອກເປັນເງິນກີບ ຕົວ LAK ນີ້ ແລ້ວກໍຈະເລືອກທະນາຄານບາດນີ້. ຄືທະນາຄານເຮົາໃຊ້ນີ້ກໍເປັນ BCEL One ແລ້ວກໍສາມາດເລືອກທະນາຄານອື່ນໄດ້. ຄືຕົວຢ່າງເຮົາໃຊ້ BCEL One ກໍເລືອກເອົາ BCEL One ເລີຍ ແລ້ວກໍໃສ່ຈຳນວນທີ່ຕ້ອງການຝາກ ຄືຈຳນວນຂັ້ນຕ່ຳນີ້ 670,000 ກີບ ເຮົາກໍໃສ່ເຂົ້າໄປ 670,000 ກີບ ແລ້ວກໍມາຕິກບ່ອນນີ້. ຫຼັງຈາກຕິກແລ້ວກໍທຳການກົດຝາກເງິນເລີຍ. ແລ້ວເຮົາກໍໄປເຂົ້າບັນຊີ BCEL One ເຮົາບາດນີ້. ຕົວນີ້ຈະເປັນໜ້າຕ່າງ QR code ຂຶ້ນມາໃຫ້ ລໍແປັບໜຶ່ງເດີ ເນັດຈັກຊ້າຈັກໜ່ອຍ. ຄືຕົວຢ່າງ QR code ຂຶ້ນມາແລ້ວ ເຮົາກໍໄປສະແກນໂອນເລີຍຢູ່ແອັບທະນາຄານເຮົາ. ເຮົາກໍໃສ່ຈຳນວນເຂົ້າໄປເປັນ 670,000 ກີບ. ແລ້ວກໍໂອນໄປປະມານນີ້ ແລ້ວກໍມີແຕ່ລໍຖ້າເງິນເຂົ້າບັນຊີເລີຍ. ກໍສຳລັບການຝາກກໍຊິບໍ່ດົນປານໃດ ປະມານ 30 ນາທີ ບາງເທື່ອກໍ 10 ນາທີ ແຕ່ວ່າຊ້າສຸດນີ້ບໍ່ເກີນ 24 ຊົ່ວໂມງ. ກໍຊິປະມານນີ້. ຂໍຂອບໃຈ.